ສະບາຍດີທຸກຄົນ ກິນເຂົ້າສວຍເດີ. ມື້ນີ້ເຂົ້າກ້ອງ ແລ້ວກະຊິມີຕົ້ມສົ້ມອົກໄກ່ ແລ້ວກະມີໝົກໝາກລິ້ນໄມ້ ໃສ່ໝູສັບ ໃສ່ໝາກແຂ່ນຳທຸກຄົນ ແຊບໆ ມາເດີ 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 ມາກິນນຳກັນນີ້ ເຂົ້າກ້ອງມື້ນີ້ນະ ແລ້ວກະຕົ້ມສົ້ມອົກໄກ່ ມາກິນນຳກັນທຸກຄົນ ມາ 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 ມາກິນເຂົ້ານຳກັນເດີ ເຂົ້າສວຍເດີ ເຂົ້າສວຍ ເຂົ້າແລງ ເຂົ້າເຊົ້າຢູ່ນີ້ເລີຍ ມາກິນນຳກັນ. ມື້ນີ້ບໍ່ມີຜັກເນາະ ຜັກໝົດຢູ່ຕະຫຼາດ ບໍ່ໄດ້ໄປຕະຫຼາດ ຕູ້ເຢັນບໍ່ມີຜັກ ມີຢູ່ອັນ ຜັກອີ່ຫຍັງບຸ ມັນຂົມເລີຍບໍ່ເອົາມາກິນເນາະ. ມາທຸກຄົນ ກິນເຂົ້ານຳກັນ. ສະບາຍດີ ສະບາຍດີທຸກຄົນ ມາພົບກັບຊ່ອງວິລະມົນ ພາກິນພາທ່ຽວອີກແລ້ວເນາະ. ມາກິນເຂົ້າເດີມື້ນີ້ເດີ. ມື້ນີ້ກິນເຂົ້າກ້ອງເນາະ ມື້ນີ້ເນາະ. ມື້ນີ້ຕົ້ມສົ້ມ ຕົ້ມສົ້ມອົກໄກ່ ແລ້ວກະມີໝົກໝາກລິ້ນໄມ້ໃສ່ໝູສັບ ແລ້ວຈະບົດເນາະ ບົດໝູສັບ ແລ້ວກະບົດໝາກລິ້ນໄມ້ ແລ້ວກະໝົກເລີຍ ໃສ່ໝາກແຂ່ນ ຫອມໆ ທຸກຄົນ. ອັນນີ້ກະເຂົ້າສວຍ ເຂົ້າແລງຢູ່ນີ້ເລີຍເນາະ ເດ້ ເພາະວ່າເຂົ້າເຊົ້າກໍຍັງບໍ່ໄດ້ກິນ ກໍເຂົ້າເຊົ້າຫັ້ນກິນກາເຟ ກິນອີ່ຫຍັງແລ້ວກໍແລ້ວ ໄຂ່ຕົ້ມກໍບໍ່ໄດ້ກິນ. ນີ້ ຕົ້ມສົ້ມໃສ່ມະຂາມປຽກ ແລ້ວກໍໃສ່ໝາກເລັ່ນ ໃສ່ຜັກອີ່ຫຍັງເກາະ ຜັກຫອມເປ ແລ້ວກະໃບຂີ້ຫູດ. ມາ ມາກິນນຳກັນທຸກຄົນ ສົດນ້ຳກ່ອນເນາະ. ຕົ້ມສະໃຈ. ກິນອັນນີ້ກ່ອນທຸກຄົນ ໝົກໝາກລິ້ນໄມ້ ຢູ່ຕົ້ນນະເປັນຫຼາຍໆ ທຸກຄົນ. ເປັນໝາກດົກ ກິນກໍບໍ່ທັນ ຢາຍພີ່ຢາຍນ້ອງກິນ. ປະເຂົ້າກ້ອງຫຼາຍມື້ ກິນເຂົ້າຂາວທິດໜຶ່ງທຸກຄົນ ສະຫຼັບກິນເນາະ. ເຮົາຈະບໍ່ກິນແຕ່ເຂົ້າກ້ອງຢ່າງດຽວ. ສະຜົມ ຫາກໍອອກກຳລັງກາຍແລ້ວ ແລ້ວກະສະຜົມ ແລ້ວກະມາກິນເຂົ້າ. ຕອນນີ້ບໍ່ແມ່ນ 1 ໂມງແລ້ວມັ້ງ. ນີ້ ອົກໄກ່ ເອົາມາຕົ້ມສົ້ມ ປີ້ງກໍບໍ່ຢາກແລ້ວ ກໍເລີຍຕົ້ມສົ້ມສົດເນາະ ສົດນ້ຳຮ້ອນໆ. ກິນອາຫານທີ່ໄຮ້ໄຂມັນ ບໍ່ມີໄຂມັນ. ເຮົາຕ້ອງຄວບຄຸມໃຫ້ໄດ້ເນາະ. ຄັນຄວບຄຸມບໍ່ໄດ້ກໍຊິຕຸ້ຍເອດເປັດອາຕາດ ແລ້ວກໍຊິເປັນພະຍາດຂຶ້ນມາອີກຫຼາຍອັນ. ອາຍຸກໍແກ່ແລ້ວເດ້ ຄັນບໍ່ຮັກສາສຸຂະພາບກໍບໍ່ໄດ້ແລ້ວ. ຕ້ອງຮັກສາສຸຂະພາບ. ສົ້ມຂາມປຽກ. ອັນນີ້ນະ ກິນກັບເຂົ້າໜຽວຄືຊິແຊບ ໝົກນີ້ນະ ບາຍກັບເຂົ້າໜຽວຮ້ອນໆ ບໍ່ໃຫ້ວ່າເລີຍ. ກິນກັບເຂົ້າກ່ອງນີ້ແຫຼະ ເໝືອນເດີມ. ສົ້ມ. ເຜັດພ້ອມ ໃສ່ໝາກເຜັດແຫ້ງ ເຜັດແຫ້ງ ເຜັດຜົງຫັ້ນນະ. ນີ້ຄືຊິບໍ່ໝົດດອກເຂົ້າ ຕັກສອງບ່ວງ ສອງບ່ວງໃຫຍ່ ຄືຊິບໍ່ໝົດດອກ. ທຸກຄົນກໍຖາມເນາະວ່າ ກິນແບບນີ້ບໍ່ເບື່ອບໍ? ກິນແຕ່ໄຂ່ ກິນແຕ່ໄກ່ ກິນແຕ່ປາ ບໍ່ເບື່ອ. ກິນຕອນຫິວ ມັນຈັ່ງບໍ່ເບື່ອ. ແຕ່ເຮົາງົດຢູ່ເດ້ເນາະ ງົດແປ້ງ ງົດເສັ້ນ ງົດຫຍັງຢູ່. ໃຫ້ມັນເຂົ້າທີ່ເຂົ້າທາງກ່ອນເນາະ ແລ້ວຈັ່ງກິນ. ພວກເສັ້ນພວກແປ້ງຫັ້ນນະ ເຂົ້ານີ້ກໍແປ້ງຄືກັນ ເຂົ້າຂາວເຂົ້າຫຍັງ ແຕ່ວ່າເຮົາກິນໃຫ້ມັນປະລິມານທີ່ພໍດີ ບໍ່ກິນເກີນນະ. ເຮົາກິນອີ່ມໆ ຈັ່ງຊີ້ ແລ້ວກໍບໍ່ຕ້ອງກິນຈຸກກິນຈິກອີ່ຫຍັງ. ກິນນ້ຳໃສ່. ກໍບໍ່ມີບັນຫາແລ້ວ. ໄປເດີທຸກຄົນເດີ ເຈີກັນຄລິບໜ້າ ກັບຊ່ອງວິລະມົນພາກິນພາທ່ຽວເໝືອນເດີມ. ມື້ນີ້ບາຍບາຍ.